ການຫາລື, ເສີມສ້າງຄວາມຮ່ວມມື ແລະ ແບ່ງປັນແນວຄິດປະສົບການ ເພື່ອແກ້ໄຂບັນຫາການບໍລິຫານຕົວເມືອງ ແລະ ການຕ້ານໄພພິບັດໃນບັນດາປະເທດທີ່ມີແມ່ນ້ຳຂອງໄຫຼຜ່ານຮ່ວມກັນ. ກອງປະຊຸມຂໍ້ລິເລີ່ມລະບຽງຕົວເມືອງແມ່ນ້ຳຂອງຄັ້ງທີ 3 ໄດ້ຈັດຂຶ້ນວັນທີ 3 ທັນວາ 2025 ຢູ່ໂຮງແຮມແລນມາກ ນະຄອນຫຼວງຈັນ, ໂດຍການເປັນປະທານຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງຈັນ, ທ່ານ ທີລະວັດ ສຳພະວາມານະ ຜູ້ອຳນວຍການຝ່າຍການຈັດການສິ່ງແວດລ້ອມ ຄະນະກຳມາທິການແມ່ນ້ຳຂອງສາກົນ, ທ່ານ ຊອນ ແກບຣິວ ດັສ ຜູ້ອຳນວຍການເພື່ອການຮ່ວມມືພາກພື້ນແມ່ນ້ຳຂອງ ອົງການເພື່ອການພັດທະນາ ແລະ ຄວາມຮ່ວມມືແຫ່ງສະວິດເຊີແລນ, ທ່ານ ເກຣກ ມັນໂຣ ຜູ້ອຳນວຍການອົງການບັນດານະຄອນພັນທະມິດ, ທ່ານນາງ ເບີນາເດຍ ອີຣາວາຕີ ຈັນຣາເດວີ ເລຂາທິການອົງການຕົວເມືອງ ແລະ ການປົກຄອງທ້ອງຖິ່ນໃນພາກພື້ນອາຊີປາຊີຟິກ, ມີຜູ້ວ່າລາຊະການແຂວງໜອງຄາຍ, ແຂວງຂອນແກ່ນ, ລາຊະອານາຈັກໄທ, ເຈົ້າແຂວງ, ຮອງເຈົ້າແຂວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພູວົງ ວົງຄຳຊາວ ໄດ້ກ່າວວ່າ, ກອງປະຊຸມຄັ້ງນີ້ເປັນການເສີມສ້າງຄວາມຮ່ວມມື ແລະ ແບ່ງປັນຄວາມຄິດປະສົບການໃນການແກ້ໄຂບັນຫາຕ່າງໆ, ໂດຍສະເພາະແມ່ນການແກ້ໄຂບັນຫາການບໍລິຫານຕົວເມືອງ ແລະ ການຕ້ານໄພພິບັດໃນບັນດາປະເທດທີ່ມີແມ່ນ້ຳຂອງໄຫຼຜ່ານຮ່ວມກັນ. ຕະຫຼອດໄລຍະ 1 ປີຜ່ານມາ, ກອງປະຊຸມຂໍ້ລິເລີ່ມລະບຽງຕົວເມືອງແມ່ນ້ຳຂອງ ໄດ້ກາຍເປັນເວທີແຫ່ງການສົນທະນາແລກປ່ຽນ, ປຶກສາຫາລື ແລະ ປະສານສົມທົບເຊິ່ງກັນ ແລະ ກັນ, ພ້ອມທັງຊ່ວຍກັນແລກປ່ຽນປະສົບການ, ບົດຮຽນທີ່ສຳຄັນຕ່າງໆ ເພື່ອໃຫ້ແຕ່ລະພາກສ່ວນໄດ້ມີການພັດທະນາແບບຍືນຍົງ. ໄລຍະຜ່ານມາພວກເຮົາໄດ້ຮັບຜົນສຳເລັດໃນການຈັດກອງປະຊຸມມາແລ້ວສອງຄັ້ງ. ກອງປະຊຸມສອງຄັ້ງດັ່ງກ່າວ ໄດ້ຮັບຮອງເອົາຖະແຫຼງການວ່າດ້ວຍການຮ່ວມມືເພື່ອຄວາມຍືນຍົງ ແລະ ຮ່ວມແຮງຮ່ວມໃຈກັນໃນການພັດທະນາຕົວເມືອງຮ່ວມກັນ, ຖືເປັນບາດກ້າວທີ່ສຳຄັນໃນການເສີມຂະຫຍາຍບັນດາສະມາຊິກຮ່ວມກັນ, ປຶກສາຫາລືສ້າງຄວາມເຂັ້ມແຂງ ເພື່ອຮັບມືກັບການປ່ຽນແປງສະພາບຂອງດິນຟ້າອາກາດ, ການປົກຄອງທີ່ສະເໝີພາບ, ລວມທັງການຮ່ວມມືໃນລະດັບພາກພື້ນ, ໂດຍສະເພາະແມ່ນ ລາຊະອານາຈັກກຳປູເຈຍ, ສາທາລະນະລັດປະຊາທິປະໄຕປະຊາຊົນລາວ, ລາຊະອານາຈັກໄທ ແລະ ຫວຽດນາມ. ນອກຈາກນັ້ນ, ກໍໄດ້ມີການປຶກສາຫາລື, ແບ່ງປັນບັນຫາສິ່ງທ້າທາຍເປັນແຕ່ລະໄລຍະ ເພື່ອຊອກຫາແນວທາງໃນການແກ້ໄຂບັນຫາທີ່ດີທີ່ສຸດໃຫ້ກັບແຕ່ລະນະຄອນ. ປັດຈຸບັນບັນດານະຄອນລຸ່ມແມ່ນ້ຳຂອງກຳລັງປະເຊີນກັບສິ່ງທ້າທາຍທີ່ຫຼາກຫຼາຍ. ມັນກຳລັງຮຽກຮ້ອງຕ້ອງການການຮ່ວມມືຈາກທຸກພາກສ່ວນ. ສິ່ງທ້າທາຍເຫຼົ່ານີ້ລວມມີການຂະຫຍາຍຕົວຂອງປະຊາກອນຢ່າງໄວວາ, ຜົນກະທົບທີ່ເພີ່ມຂຶ້ນຂອງການປ່ຽນແປງດິນຟ້າອາກາດ, ຄວາມຕ້ອງການອັນສະຫຼັບຊັບຊ້ອນຂອງການຈັດການຂີ້ເຫຍື້ອ ແລະ ການບຳບັດນ້ຳເປື້ອນ, ອຸນຫະພູມທີ່ເພີ່ມຂຶ້ນ ແລະ ຄວາມຮ້ອນໃນຕົວເມືອງ, ພ້ອມທັງບັນຫາທີ່ກ່ຽວຂ້ອງກັບຄວາມສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມລະຫວ່າງປະຊາກອນທີ່ອາໄສຢູ່ໃນສັງຄົມນັບມື້ເພີ່ມຂຶ້ນ. ທຸກບັນຫາທີ່ກ່າວໄປນັ້ນ, ນະຄອນໃດໜຶ່ງແມ່ນບໍ່ສາມາດຈັດການໄດ້ໂດຍລຳພັງ. ດັ່ງນັ້ນ, ຕ້ອງໂຮມກັນເປັນຈິດໜຶ່ງອັນດຽວ, ສຸມໃສ່ກຳລັງຄວາມສາມາດ, ແບ່ງປັນວິໄສທັດຮ່ວມກັນ ຈຶ່ງສາມາດສຳເລັດໃນການຕໍ່ສູ້ກັບບັນຫາເຫຼົ່ານີ້. ສຳລັບກອງປະຊຸມໃນຄັ້ງນີ້ ຈະໄດ້ຮ່ວມກັນເປັນເຈົ້າການລະດົມຄວາມຄິດ, ຖືເອົາກອງປະຊຸມໃນມື້ນີ້ເປັນເວທີໃນການປຶກສາຫາລືຮ່ວມກັນ, ຊອກຫາວິທີການແກ້ໄຂໃນຕໍ່ໜ້າ, ໂດຍຈະໄດ້ເນັ້ນໃສ່ບາງບັນຫາບຸລິມະສິດທີ່ສຳຄັນເຊັ່ນ ການແກ້ໄຂທຳມະຊາດສຳລັບການຫຼຸດຜ່ອນຄວາມສ່ຽງໄພພິບັດ, ເພີ່ມທະວີນະໂຍບາຍ ແລະ ເຕັກໂນໂລຊີໃນການຄຸ້ມຄອງສິ່ງເສດເຫຼືອ ແລະ ນ້ຳ, ການສ້າງຕົວເມືອງສີຂຽວທີ່ເຂັ້ມແຂງ ແລະ ຍືນຍົງ, ປັບປຸງການວາງແຜນຜັງຕົວເມືອງ ເພື່ອຮັບປະກັນຊີວິດການເປັນຢູ່ຂອງພົນລະເມືອງໃຫ້ດີຂຶ້ນ, ສົ່ງເສີມໂອກາດການຈ້າງງານຂອງແມ່ຍິງ, ຊາວໜຸ່ມ ແລະ ຜູ້ດ້ອຍໂອກາດ.